ສຳລັບຄລິບນີ້ເນາະ ຈະມາຕາມຫາຄົນທີ່ມີບັນຫາໃນເລື່ອງຂອງການເທຣດທັງວັນເນາະ ເຝົ້າກຣາຟເຝົ້າຈໍທັງວັນທັງຄືນເນາະ ເບິ່ງໂຄງສ້າງບໍ່ອອກ ຫາໂຊນບໍ່ໄດ້ເນາະ ຫາຈຸດເຂົ້າບໍ່ເປັນເນາະ ເທຣນຂາຂຶ້ນກໍແຕກ ເທຣນຂາລົງກໍແຕກເນາະ ທົນແດງແຕ່ບໍ່ທົນຟ້າເນາະ ຖ້າທ່ານເບິ່ງຄລິບນີ້ຈົບເນາະ ທ່ານຈະໄດ້ຄຳຕອບນັ້ນເລີຍເນາະ. ດຽວເຮົາມາເບິ່ງນຳກັນ ຖ້າໃນກໍລະນີທີ່ມັນເປັນເທຣນຂາຂຶ້ນແບບນີ້ເນາະ ເຮົາຈະຫາອໍເດີເຂົ້າແບບໃດເນາະ ເຮົາມາເບິ່ງນຳກັນ. ຕົງນີ້ເປັນເທຣນຂາຂຶ້ນນະພີ່ໆ ເຮົາຈະລໍຖ້າທີ່ ຄຳເອງກໍຈະມາຕີໂຊນເນາະ ຈະມາຕີໂຊນ ຈະມາຕີໂຊນລໍຖ້າເລີຍ ກໍຄືໂຊນນີ້ເນາະ ກໍຈະເປັນໂຊນຂອງດີມານໂຊນເນາະ ຈະລໍຖ້າໃຫ້ລາຄາມັນເຂົ້າມາຫາໂຊນນີ້ນະ. ແທ່ງ PA ເນາະ ຫຼືວ່າໄພແອັກຊັນໃນຝັ່ງຂາຂຶ້ນ ດຽວເຮົາມາເບິ່ງນຳກັນເນາະ PA ຈະເປັນແບບໃດ ໃນຮູບແບບໃດ ນີ້ຄືແບບນີ້ພີ່ໆ ຕອນນີ້ເລີ່ມມາແບບນີ້ເນາະ ແບບນີ້ນີ້ຖືວ່າແຮງຊື້ກຳລັງເຂົ້າມາເນາະ ຖ້າເປັນແບບນີ້ ຄຳເອງກໍຈະເຂົ້າບາຍ ເຂົ້າບາຍເລີຍນະພີ່ໆ ນີ້ RR 1 ຕໍ່ 2 ແບບນີ້ເນາະ. ສຳລັບຄຳເອງຈະເກັບ 2,000 ຈຸດເນາະ SL 1,000 TP 2,000 ແບບນີ້. ອັນນີ້ຄືໃນກໍລະນີທີ່ເຮົາ follow trend follow trend ພີ່ໆ follow trend ຂາຂຶ້ນເນາະ ເຮົາມາລຸ້ນນຳກັນ ປຶ້ມ TP ໄປແລ້ວເນາະ ນີ້ຄືໃນເຊັດອັບແລກ ຖືວ່າ TP ໄປແລ້ວ. ດຽວເຮົາມາເບິ່ງອີກ ຖ້າມັນຍັງເປັນເທຣນຂາຂຶ້ນຕໍ່ ເຮົາຈະມີອໍເດີເຂົ້າໄປອີກບໍ່ເນາະ. ເນີ້ຍ ຕອນນີ້ກໍຖືວ່າເກີດຊອກດ້ານບົນ change of character ມາເບິ່ງອີກ ນີ້ ຕອນນີ້ PA ໄພແອັກຊັນເກີດຂຶ້ນໃນໂຊນຂອງຟິບ SR ແບບນີ້ພີ່ໆ ນີ້ ເກີດຂຶ້ນແບບນີ້ເນາະ ເຮົາສາມາດທີ່ຈະວາງອໍເດີບາຍ follow trend ຂຶ້ນໄປໄດ້ເລີຍ ປຶ້ງ TP SL ຕາມລະບົບເນາະ ຕາມລະບົບໄປແບບນີ້ ໂອເຄ ໄປເລີຍ ຈະ TP 2,000 ບໍ່ເນາະ ດຽວລຸ້ນນຳກັນພີ່ໆ TP 2,000 ຈຸດ ຖືວ່າສອງເຊັດອັບເນາະ ທີ່ເຮົາ follow trend ຂຶ້ນໄປແບບນີ້ ກໍໄປຕໍ່ ໄປຕໍ່ ໄປຕໍ່ແບບນີ້ ຖ້າເນາະ ສິ່ງທີ່ເຮົາຈະລໍຖ້າພີ່ໆ ເຮົາຈະຕີໂຊນນີ້ ຕົວນີ້ຈະເປັນໂຊນດີມານໂຊນ ເຮົາກໍຈະຕີລໍໄວ້ເລີຍເນາະ ຖ້າວ່າມັນເຂົ້າມາໃນໂຊນອີກຮອບໜຶ່ງ ເຮົາກໍຈະ follow buy ຂຶ້ນໄປ ອັນນີ້ໃນກໍລະນີທີ່ມັນເປັນເທຣນຂາຂຶ້ນ. ພີ່ໆ ຕອນນີ້ເຂົ້າມາໃນໂຊນເນາະ ເຂົ້າມາໃນໂຊນແລ້ວມີການເບຣກຂຶ້ນໄປເນາະ ແບບນີ້ເຮົາກໍເຂົ້າອໍເດີບາຍເຂົ້າໄປເລີຍເນາະພີ່ໆ ເຂົ້າອໍເດີບາຍ TP 2,000 ຈຸດ SL 1,000 ຈຸດເໝືອນເດີມ ໃນກໍລະນີທີ່ມັນເປັນເທຣນຂາຂຶ້ນນະພີ່ໆ ໄປ TP 2,000 ຈຸດລຽບຮ້ອຍພີ່ໆເນາະ. ສຳລັບທ່ານໃດທີ່ມີບັນຫາເລື່ອງຂອງການວິເຄາະກຣາຟບໍ່ເປັນເນາະ ເບິ່ງໂຄງສ້າງບໍ່ອອກ ເບິ່ງໂຊນບໍ່ໄດ້ເນາະ ຫາຈຸດເຂົ້າບໍ່ໄດ້ ທົນແດງບໍ່ທົນຟ້າເນາະ ສົນໃຈທີ່ຈະເຂົ້າມາຮຽນຄລາສອອນລາຍຂອງພວກເຮົາທີ່ຈະຈັດຂຶ້ນໃນໄວໆນີ້ເນາະ ລາຄາພຽງແຕ່ 99,000 ກີບເນາະ ສາມາດອ່ານໂຄງສ້າງໄດ້ ເບິ່ງໂຊນເປັນ ຫາຈຸດເຂົ້າໄດ້ເນາະ ສາມາດຮຽນຮູ້ໄດ້ຕະຫຼອດເລີຍເນາະ ຜ່ານອອນລາຍເນາະ. ສົນໃຈພິມຄອມເມັນເຂົ້າມາເລີຍເນາະ ພວກເຮົາກຳລັງຈະຈັດຂຶ້ນ.